ສີວິໄລ ສະບາຍດີ. ເຮັດພຽງຢູ່ຄັບຜົມພີ່ນ້ອງ FC ໄທລາວຕ່າງປະເທດ ໜ່ວຍໂລກໂຍກໂລກພີ່ນ້ອງ. ມື້ນີ້ກໍວັນຈັນ ວັນອາຈັນ ວັນທີ 15 ເດືອນ 12 2025 ພີ່ນ້ອງ ຫຼືວັນທີ 15 ເດືອນທັນວາ 2568 ເຄິ່ງເດືອນແລ້ວເດີພີ່ນ້ອງເດີ. ເອົາ ຜູ້ໃດປະຢັດເງິນກໍຊິປະຢັດໄປເດີພີ່ນ້ອງເດີ ທ່ຽວກັບມາປີໃໝ່ ຫຼືຊິມາຫຼືບໍ່ມາກໍບໍ່ວ່າກັນເນາະພີ່ນ້ອງເນາະ. ຍຸກນີ້ກໍ ປູ້ ສຳລັບໄປຮົບເຜິກໃນໂລກໂຈກໂລກນີ້ ເກີດມາຈະຮອດ 50 ຂວບແລ້ວກໍເຈີໝົດພີ່ນ້ອງເອີຍ. ນ້ຳຖ້ວມ ແຜ່ນດິນໄຫວ ພາຍຸເຂົ້າ ຄືຊະມື້ ສົງຄາມ ໂອ້ຍ ຄົບໝົດພີ່ນ້ອງ. ໂລກໂຄວິດ ໂຄວາ ໂລກຊາ ໂລກໄຂ້ຫວັດນົກ ໂອ້ຍ ທຳມະຊາດມັນເຈີໝົດຄັກອີ່ຫຼີ. ເອົ້າ ບໍ່ເປັນຫຍັງພີ່ນ້ອງ ສູ້ໄປ ມາຮອດປານນີ້ແລ້ວກໍໄດ້ ຊິເຈີຫຍັງກໍເຈີໄປເຖາະ ເນາະພີ່ນ້ອງເນາະ. ເອົາ ມື້ນີ້ມັນມານຄັບຜົມ ມື້ວານນີ້ພໍໄດ້ 4004 ກໍດີໃຈນຳເດີພີ່ນ້ອງເດີ. ຊ່ວງນີ້ຈານກໍເຂົ້າເກືອບທຸກມື້ ໂດຍສະເພາະນ້ອຍເຮົາກໍໄດ້ ລາວເຮົາກໍໄດ້. ເອົາ ມື້ນີ້ມາອີກແລ້ວຄັບ ລາວບໍ່ພັດທະນາເຮົາມາອີກແລ້ວ. ຢ່າລືມກົດໄລ ກົດແຊ ກົດຕິດຕາມຈານທອນ ຊ່ອງຢູທູບ ຊ່ອງເພຈ ຊ່ອງຕິກຕັອກນະຄັບ. ກົດຕິດຕາມຫຼາຍໆເຍີະໆເດີພີ່ນ້ອງເດີ ກົດຕິດຕາມຫຼາຍໆເຍີະໆ. ມື້ນີ້ບໍ່ໄດ້ຮ້ອງພົງຮ້ອງເພງໃຫ້ຟັງພີ່ນ້ອງເອີຍ ຊ່ວງນີ້ກະມີແຕ່ວຽກແຕ່ງານ ສ້ອມນັ້ນແປງນີ້ຢູ່ພີ່ນ້ອງຄັບ. ເອົ້າ ຈັ່ງໃດກໍກົດຕິດຕາມໄວ້ຫຼາຍໆເຍີະໆ ເພື່ອຊິບໍ່ພາດຄລິບໃໝ່ໆ. ມື້ນີ້ກະດຽວຊິລົງໃຫ້ພີ່ນ້ອງ ພຸ້ງນີ້ກໍຂະໜົມໄທກໍມາອີກແລ້ວ. ມື້ນີ້ຢາກກິນຂະໜົມລາວກ່ອນເດີພີ່ນ້ອງເດີ. ບາຍບາຍຄັບຜົມ ເຮັງໆ ປັງໆ 400 ລ້ານ 800 ລ້ານ ຫຼື 6 ລ້ານບາດ 12 ລ້ານບາດ ຄັບຜົມ. ລົມຂະໜາດພີ່ນ້ອງ ພີ່ນ້ອງເບິ່ງ ລົມແທ້ລົມທັງ. ລົມແທ້ລົມທັງອີ່ຫຼີພີ່ນ້ອງເອີຍ. ສະຫວັນນະເຂດຍາມສາຍໆ ສວຍໆ ຈະປະມານນີ້ນະຄັບ ນະຄັບ. ນີ້ ຢ່າ ເຮົາຊິຕຳສຸຍກັນດາດກັນຄືເຊົ້ານີ້ບໍ່ ຢູ່ເຊຍອາເມລິກາບໍ່? ເນເທີແລນ At the sea ຈະປະມານນີ້ເດີພີ່ນ້ອງ ຈະປະມານນີ້ນະຄັບ ນະຄັບ. ສີດຳມັນສຽດ ມັນເວົ້ານຳເຮົາ ເວົ້າໃສ່ດຳ ດຳເຮືອນເຮົາ ດຳ ເວົ້ານຳບໍ່ມີເວົ້າເລີຍ. ແດດກະສ່ອງອີ່ຫຼີພີ່ນ້ອງເອີຍ ແຕ່ວ່າແດດອົມໜາວ ໜາວອົມແດດ ສ່ຳກັນເລີຍກັບອົມ. ນີ້ອາກາດມ່ວນແບບ ຄ່ຳລົງມານີ້ກະເຢັນຈ້ອຍເຂົ້າ ຈ້ອຍເຂົ້າ ກະອັນຍາກອີກໜ້ອຍ. ເດັກໆກຳລັງເລີກໂຮງຮຽນ ກໍເລີກຮຽນ ເອົ້າ ບໍ່ວ່າກັນຄັບ ໄປເລື້ອຍໆ ລາວເຮົາກໍໄດ້. ແຕ່ຊ່ວງນີ້ກໍຊິມີຂ່າວອັນນະ ຫ້າມນ້ຳມັນເຂົ້າມາແລ້ວເດີພີ່ນ້ອງເອີຍ ແຖວຊ່ອງເມັກເຮົາເດີ ແຖວປາກເຊ ຈຳປາສັກເຮົາກໍໄດ້ ແຕ່ບໍ່ຮູ້ຊິຫ້າມແບບໃດ ອາດຊິເຮັດແນວຊິບໍ່ແພງຂຶ້ນບໍ່ນໍ ບາດນີ້ ຊິບໍ່ຍາກລຳບາກຂຶ້ນອີກບໍ່? ຫ້າມນຳເອົານ້ຳມັນທຸກຊະນິດ ເພິ່ນວ່າ ຢູ່ນ້ຳມັນພືດກໍຊິຫ້າມໝົດ. ໂອ້ຍ ບອກແລ້ວນະ ເວລາມັນເປັນມັນເກີດ ແຕ່ມັນຫຍຸ້ງມັນຍາກໄປໝົດພີ່ນ້ອງເອີຍ. ເຂົາຢ້ານຈະໄປວາງເພີງ ພໍມັນເກີດແລ້ວມັນກໍຫຍຸ້ງກໍຍາກ. ອັນນີ້ແຫຼະ ເຂົາຈຶ່ງວ່າໃຫ້ຢູ່ກັນແບບສັນຕິ ຢູ່ກັນແບບສັນຕິ ບໍ່ພາກັນຢູ່ ພາກັນແຍ່ງກັນຊິງ. ໂອ້ຍ ພໍກະເທີນນີ້ພີ່ນ້ອງ ກຳລັງເລີກຮຽນເດີພີ່ນ້ອງນະຄັບນີ້. ຫຼານກັນຢູ່ທາງໃດນີ້ມາແລ້ວ ໜ້າລະຫອຍລະຫອຍມາແລ້ວ. ຫຼິ້ນກ້ອງອີກ ຄັກຂະໜາດກ້ອງ. ເດັກໆໃນວັນນີ້ກໍຄືຜູ້ໃຫຍ່ໃນວັນໜ້າ. ກຳລັງຂອງຊາດ ເພິ່ນວ່າ ເດັກສະຫຼາດ ຊາດຈະເລີນ. ແຕ່ຊິດີບໍ່ດີກະຢູ່ທີ່ເດັກກະໃຫຍ່ຂຶ້ນມາພີ່ນ້ອງເອີຍ. ໄປເອົາສິ່ງທີ່ບໍ່ດີກະເຈີສິ່ງບໍ່ດີ ໄປຫຍຸ້ງກັບສິ່ງທີ່ມັນບໍ່ງາມກະເປັນກັບສິ່ງບໍ່ງາມພີ່ນ້ອງ. ທຸກວັນນີ້ມັນແຮ່ງມີແຕ່ແນວຫຼາຍໆ ຫຼໍ່ໃຈຫຼໍ່ຈິດ ຜູ້ໃດທຸ່ນຜູ້ໃດທ່ຽງໄດ້ກະດີ. ຖ້າມັນບໍ່ເບກດຳຈະໄດ້. ປະມານນີ້ເດີ.